ພາຍຫຼັງສິ້ນສຸດງານບຸນນະມັດສະການພະທາດຫຼວງວຽງຈັນຂອງທຸກໆປີ, ທາງສູນການສຶກສາ ແລະ ວັດທະນະທຳເດັກ ໄດ້ຮ່ວມກັບສະຫະພາບເອີຣົບປະຈຳລາວ ຈັດກິດຈະກຳຮ່ວມໃຈອະນາໄມເພື່ອສຸຂະພາບສິ່ງແວດລ້ອມ ຂຶ້ນເພື່ອນຳອາສາສະໝັກ, ຊາວໜຸ່ມ, ນັກສຶກສາ ສ້າງຂະບວນການອະນາໄມຢູ່ທີ່ເດີ່ນພະທາດຫຼວງວຽງຈັນ. ພິທີຈັດຂຶ້ນໃນວັນທີ 6 ພະຈິກ 2025 ໂດຍການນຳພາຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ທ່ານ ໄຊມຸງຄຸນ ຈັນທະປະເສີດ ຜູ້ອຳນວຍການສູນການສຶກສາ ແລະ ວັດທະນະທຳເດັກ, ມີຜູ້ອຳນວຍການອົງການສຸພານິມິດປະຈຳລາວ, ຮອງຫົວໜ້າກົມຂະບວນການຊາວໜຸ່ມສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍອາສາສະໝັກຈາກໜ່ວຍງານສະໂມສອນ, ສູນ ແລະ ໂຮງຮຽນຕ່າງໆ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານ ໄຊມຸງຄຸນ ຈັນທະປະເສີດ ໄດ້ໃຫ້ຮູ້ວ່າ ກິດຈະກຳຮ່ວມໃຈອະນາໄມເພື່ອສຸຂະພາບສິ່ງແວດລ້ອມ ເປັນອີກໜຶ່ງກິດຈະກຳທີ່ທາງສູນການສຶກສາ ແລະ ວັດທະນະທຳເດັກ ໄດ້ນຳພາອາສາສະໝັກໄວໜຸ່ມ ລົງໃຫ້ຄຳແນະນຳການຖິ້ມຂີ້ເຫຍື້ອໃຫ້ຖືກບ່ອນ ແລະ ຫຼຸດຜ່ອນການໃສ່ກ່ອງໂຟມ ແລະ ພລາສຕິກ ໃຫ້ກັບຜູ້ທີ່ມາຮ່ວມງານບຸນນະມັດສະການພະທາດຫຼວງ, ເຊິ່ງປະຕິບັດກັນມາໃນທຸກໆປີ ເລີ່ມແຕ່ປີ 2018 ເປັນຕົ້ນມາ ແລະ ໃນປີນີ້ກໍເປັນປີທີ 11 ທາງສູນການສຶກສາ ແລະ ວັດທະນະທຳເດັກ ໄດ້ຈັດກິດຈະກຳໃນບຸນນະມັດສະການພະທາດຫຼວງ, ໄດ້ສ້າງວິດີໂອປະຊາສຳພັນເຜີຍແຜ່ທາງສື່ສັງຄົມ ເພື່ອແນະນຳໃຫ້ພໍ່ແມ່ພີ່ນ້ອງປະຊາຊົນ ໄດ້ຮ່ວມໃຈກັນຮັກສາສຸຂະພາບສິ່ງແວດລ້ອມ ຜ່ານການຫຼຸດຜ່ອນການນຳໃຊ້ສິ່ງເສດເຫຼືອປະເພດໂຟມ ແລະ ພລາສຕິກໃນງານບຸນ ໃຫ້ກາຍເປັນບຸນສະອາດປາສະຈາກພລາສຕິກ, ໄດ້ນຳພາອາສາສະໝັກໝູນວຽນກັນມາໃນແຕ່ລະວັນ ເພື່ອຊ່ວຍໃຫ້ຄຳແນະນຳກ່ຽວກັບການຖິ້ມຂີ້ເຫຍື້ອໃຫ້ກັບພໍ່ແມ່ປະຊາຊົນ ຜູ້ທີ່ມາຮ່ວມງານຖິ້ມຂີ້ເຫຍື້ອໃຫ້ຖືກຈຸດ. ຕັ້ງແຕ່ວັນທີ 1 ຫາ 5 ມື້ນີ້ ທາງສູນການສຶກສາ ແລະ ວັດທະນະທຳເດັກ ຮ່ວມກັບໂຮງຮຽນມັດທະຍົມສົມບູນຕັນມີໄຊ, ມໍຕົ້ນໂນນຄໍ້ ແລະ ສະໂມສອນໜ່ວຍງານຕ່າງໆ ກໍໄດ້ນຳພາອາສາສະໝັກຈັດກິດຈະກຳ Clean Up for Environmental Health ປະຈຳປີ 2025 ແລະ ຮ່ວມສ້າງຂະບວນການອະນາໄມເດີ່ນພະທາດຫຼວງວຽງຈັນ ເພື່ອສ້າງຂະບວນການຄຶກຄື້ນໃຫ້ສັງຄົມເຫັນໄດ້ເຖິງຜົນກະທົບການຖິ້ມຂີ້ເຫຍື້ອແບບຊະຊາຍ. ໂດຍ ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ໄຊມຸງຄຸນ ຈັນທະປະເສີດເນາະ, ເປັນປະທານສູນການສຶກສາ ແລະ ວັດທະນະທຳເດັກ. ເຊິ່ງວ່າປີນີ້ເນາະ ກໍເປັນປີທີ 11 ທີ່ທາງສູນຂອງພວກເຮົາໄດ້ຈັດກິດຈະກຳຮ່ວມໃຈອະນາໄມເພື່ອສຸຂະພາບສິ່ງແວດລ້ອມ, ເຊິ່ງວ່າພວກເຮົາໄດ້ນຳພາອາສາສະໝັກເນາະ 200 ກວ່າຄົນ ໃນການທີ່ຈະລົງໃຫ້ຂໍ້ມູນ ລົງ ເອີ້ນວ່າເປັນການປະຊາສຳພັນໃຫ້ຜູ້ທີ່ມາຮ່ວມງານບຸນນະມັດສະການພະທາດຫຼວງເນາະ ໄດ້ຮູ້ຈັກບ່ອນຖິ້ມຂີ້ເຫຍື້ອ ແລະ ກະຖິ້ມຂີ້ເຫຍື້ອໃຫ້ຖືກຈຸດເຈົ້າ. ເຊິ່ງວ່າໃນປີນີ້ກໍຈະເປັນປີທີ່ພິເສດເນາະ ທີ່ວ່າຄົບຮອບ 11 ປີຂອງການຈັດກິດຈະກຳຂອງພວກເຮົາ ກໍຈະມີອາສາສະໝັກມາເກີນຄາດເນາະ ເຊິ່ງວ່າພວກເຮົາຕັ້ງເປົ້າໝາຍໄວ້ 50 ຄົນ ແຕ່ວ່າກໍສາມາດທີ່ຈະນຳພາອາສາສະໝັກ 200 ກວ່າຄົນເນາະ ທີ່ຈະເຂົ້າຮ່ວມກິດຈະກຳກັບພວກເຮົາເຈົ້າ. ໂດຍ ແລະ ສຸດທ້າຍເນາະ ກໍຂໍຝາກເຖິງບັນດາໝູ່ເພື່ອນເນາະ ພໍ່ແມ່ປະຊາຊົນເນາະ ຖ້າວ່າໄດ້ເຂົ້າຮ່ວມງານໃດທີ່ເປັນງານລະດັບຊາດ ຫຼືວ່າເປັນງານບຸນຕ່າງໆເນາະ ກໍຂໍໃຫ້ພາກັນຮັກສາສຸຂະພາບຂອງສິ່ງແວດລ້ອມ ກໍຄືການຖິ້ມຂີ້ເຫຍື້ອເນາະ. ດີທີ່ສຸດແມ່ນບໍ່ໃຫ້ສ້າງຂີ້ເຫຍື້ອຂຶ້ນມາໃໝ່ເນາະ ຫຼືວ່າຖ້າວ່າສ້າງແລ້ວ ຫຼືວ່າການທີ່ຈະໃຊ້ທີ່ສິ່ງຂອງແລ້ວ ກໍຂໍໃຫ້ຖິ້ມໃຫ້ມັນຖືກຈຸດ ບໍ່ໃຫ້ຖິ້ມຊະຊາຍ. ແລະ ສຳລັບຜູ້ໃດ ນ້ອງໆອາສາສະໝັກຜູ້ໃດເນາະ ຫຼືວ່າໄວໜຸ່ມຜູ້ໃດຕ້ອງການຢາກເປັນອາສາສະໝັກນຳພວກເຮົາເນາະ ກໍສາມາດຕິດຕາມໄດ້ທີ່ເພຈຂອງພວກເຮົາເນາະ ຂຽນຢູ່ໃນເພຈເລີຍວ່າ ສູນການສຶກສາ ແລະ ວັດທະນະທຳເດັກ ກໍຈະເຫັນພວກເຮົາ ແລ້ວກໍສາມາດສະໝັກເປັນອາສາສະໝັກນຳພວກເຮົາ ແລ້ວກໍເຮັດກິດຈະກຳນຳພວກເຮົາໃນແຕ່ລະປີໄດ້ເຈົ້າ. ຂໍຂອບໃຈຫຼາຍໆ. ນອກຈາກນີ້ ທາງສູນການສຶກສາ ແລະ ວັດທະນະທຳເດັກ ຈະສືບຕໍ່ລົງຊຸກຍູ້ກິດຈະກຳໃຫ້ໄວໜຸ່ມໃນຊຸມຊົນ ເພື່ອດຳເນີນກິດຈະກຳຊຸມຊົນສະອາດປາສະຈາກສິ່ງເສດເຫຼືອປະຈຳປີ 2025 ຕື່ມອີກ.